ແມ່ເພິ່ນວ່າຊິມີຜູ້ໜຶ່ງວ່າຊັ້ນ ບ່າວລີຖ່າຍເພິ່ນ ເພິ່ນນັ່ງໄຫ້ຢູ່ນຳຫົວຄັນໄດຢູ່ວ່າຊັ້ນ. ນ້ອງຂ້ອຍມາ. ນ້ອງບໍ່? ໂດຍ. ເພິ່ນໄປໃສລະ? ເພິ່ນມາຢູ່ ເພິ່ນໄປຫຼິ້ນນະ. ເພິ່ນຈັກປີເພິ່ນ? 10 ປາຍນີ້ແຫຼະ. 10 ປາຍປີ. ໂດຍ. ເພິ່ນມີຄອບຄົວແລ້ວ? ຍັງ. ເອົ້າ ແມ່ນວ່າມີຄອບຄົວແລ້ວ? ຍັງ. ບ່າວລີລະວ່າເຂົາມາຖ່າຍເຈົ້າຕອນທຳອິດ? ໂດຍ. ເພາະວ່າຈາກທີ່ແມ່ເພິ່ນວ່າ ຈຳລູກມີເວລາເຂົ້າໄປນັ້ນ ເຂົ້າໄປຖາມໄຖ່ເພິ່ນເບິ່ງນີ້ເດີ ວ່າຊັ້ນ ເພິ່ນມີບັນຫາຫຍັງບໍ່ນະ. ໂດຍ. ເຫັນນ້ອງເຈົ້ານັ່ງໄຫ້ບໍ່? ພີ່ນ້ອງເນາະ ມາທາງນີ້ແຕກຕ່າງກັນຫຼາຍພີ່ນ້ອງເນາະ ກັບທາງບ້ານບ່າວຕ້າ. ເພາະວ່າເປັນຈັ່ງໃດ ຄືວ່າຈັ່ງຊັ້ນພີ່ນ້ອງເນາະ ເພາະທາງບ້ານບ່າວຕ້າເມື່ອວານນີ້ນັ້ນ ຝົນຕົກໜັກຕົກແຮງຂະໜາດພີ່ນ້ອງເອີຍ ນ້ຳລົ້ນໄຮ່ລົ້ນຄັນ ບ່າວຕ້າຈົນວ່າ ເຮີ ວ່າ ນ້ອງນ້ອຍນ້ອງງາໄດ້ໄຖນາແລ້ວບາດນີ້ເນາະ ດິນອ່ອນວ່າຊັ້ນ ເພາະວ່າຊຸມນ້ອງເພິ່ນຈົ່ມວ່າດິນແຂງຕອນນັ້ນ ມາບັດດິນແຫ້ງຂຸ່ນໆຄືເກົ່າພີ່ນ້ອງເນາະ. ນີ້ແຫຼະເພິ່ນວ່າຝົນຕົກບໍ່ທົ່ວຟ້າ ແຕ່ທາງບ້ານເມື່ອວານນີ້ແຮງພໍສົມຄວນຢູ່ໃດ໋ພີ່ນ້ອງເນາະ ນ້ຳຈົນໄຫຼຫ້ວຍພຸ້ນລະ. ເຫັນເມຍບ່າວແສນເພິ່ນຂ້າມໄປໄຮ່ໄປນາບໍ່ ໃດໆ ກໍຄືວ່າຈົນໄດ້ຊຸກລົດຊຸກລານຂ້າມໄດ້ ແຮງພໍສົມຄວນຢູ່. ມີແຕ່ວ່າຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ເນາະ ທາງບ່າວຕ້າເອງກໍຢືນຢູ່ນີ້ແຫຼະ ນາ ຫຼືວ່າເຮືອນເນາະ ແມ່ເທືອບໍ ແມ່ເຮືອເນາະ ເວົ້າຍາກພີ່ນ້ອງເອີຍ. ເພາະວ່າມື້ນີ້ກໍໄດ້ເສື້ອຜ້າໜ້າແພເນາະ ທີ່ໄປຮັບທາງຈາກພະອາຈານເພິ່ນນີ້ແຫຼະພີ່ນ້ອງເອີຍ. ບ່າວຕ້າກໍຄັດເລືອກຫາຕົວນ້ອຍນະ ຊຸດຕົວນ້ອຍມາໃຫ້ລູກຂອງລູກສາວລາວນີ້ພີ່ນ້ອງເນາະ. ລູກຂອງລູກສາວແມ່ເຮືອນີ້ແຫຼະ ເພິ່ນຍັງໄດ້ຢູ່ຢູ່ບໍ່ ຄືສະໝ້ອຍຢູ່ເນາະ. ດຽວຊິເຂົ້າໄປຖາມເພິ່ນກ່ອນພີ່ນ້ອງເອີຍ. ເພາະວ່າຟັງທາງພະອາຈານເພິ່ນກໍເອົາມາໃຫ້ຫຼາຍກະສອບພໍສົມຄວນຢູ່ພີ່ນ້ອງເນາະ. ຫຼາຍຢູ່ ແຕ່ວ່າບ່າວຕ້າກໍຍັງຄັດບໍ່ເບິດນະພີ່ນ້ອງເນາະ. ກໍມີນ້ອຍແດ່ໃຫຍ່ນຳ ມີກາງເກງແດ່ ມີເສື້ອແດ່ພີ່ນ້ອງເອີຍເນາະ. ມີກະໂປງ ມີຫຍັງຈາກທີ່ຖອກເບິ່ງພີ່ນ້ອງເນາະ. ແຕ່ວ່າຍັງເບິ່ງຢູ່ວ່າຄອບຄົວໃດພີ່ນ້ອງເນາະ ຄອບຄົວໃດທີ່ວ່າມີເດັກນ້ອຍປະມານສ່ຳໃດ ຜູ້ໃຫຍ່ປະມານສ່ຳໃດພີ່ນ້ອງເອີຍ. ແລ້ວກໍຄືເຫັນເດັກນ້ອຍນີ້ກໍເຮືອນນ້ອງອູນ້ອງອີພີ່ນ້ອງເນາະ. ແລ້ວກໍນີ້ແຫຼະ ລູກສາວອ້ວນພີ່ນ້ອງເນາະ ແລ້ວກໍນຳນີ້ພີ່ນ້ອງເອີຍ. ຄົນເບິ່ງກ່ອນ ມັນມີເດັກນ້ອຍຫຼາຍບໍ່ ຫຼືວ່າຈັ່ງໃດ. ແຕ່ວ່າສ່ວນຫຼັກໆເລີຍ ຈາກທີ່ບ່າວຕ້າຖອກເບິ່ງສອງກະສອບນັ້ນ ມີແຕ່ຊຸດຜູ້ໃຫຍ່ພີ່ນ້ອງເນາະ ມີແຕ່ຊຸດຜູ້ໃຫຍ່. ໄປ ດຽວຊິເອົາເຂົ້າໄປໃຫ້ເພິ່ນກ່ອນ. ຈັກຊິນຸ່ງໄດ້ຫຼືບໍ່ໄດ້ແຫຼະພີ່ນ້ອງເນາະ. ບໍ່ຕິບໍ່ວ່າກັນພີ່ນ້ອງເອີຍ ອາຈານເພິ່ນມາໃຫ້. ແລ້ວກໍເກາະເຮືອນຟືນເຮືອນໄຟກະເທີບກະເທບອອກມາຮຽບຮ້ອຍເນາະ. ລາວອ້ອມຮົ້ວແລ້ວບາດນີ້ພີ່ນ້ອງ. ລາວອ້ອມຮົ້ວອ້ອມແຄແລ້ວເນາະ. ນີ້ແຫຼະ ຄ່າດິນດອນຕອນຫຍ້າລາວກໍໄດ້ເນາະ. ໂກມໆເຂົ້າໄປຫັ້ນໜ້ອຍໜຶ່ງ ກໍຄືບໍ່ເຮັດຊື່ມານີ້ເລີຍ. ເພິ່ນເວົ້າຢູ່ ເຈົ້າຂອງທີ່ເພິ່ນວ່າ ລາວຝັງຫຍັບເຂົ້າໄປໃນລາວໂພດວ່າຊັ້ນເນາະ. ເອົາ ນີ້ແລ້ວແຕ່ເພິ່ນຊິວ່າກັນແຫຼະພີ່ນ້ອງເອີຍ. ຢູ່ຢູ່ບໍ່ ຢູ່ຢູ່ບໍ່? ພາກັນເຮັດຫຍັງເດ້ເນາະ? ໂອ້ ນ້ອງເພິ່ນໄດ້ໄມ້ມາເພີ່ມ ມ້າງໄມ້ມາເພີ່ມບໍ່ເນາະ? ຕຽມຊິປຸກອີກບໍ່ນີ້? ໃຊ່ ໄດ້ຍິນແຕ່ສຽງ. ໂອ້ ຢູ່ພີ້. ເອົາ ສະບາຍດີ. ຕຸສະດູນີ້. ໂທ້ ໃສຊະແມ່ ໄປໃສຊະ? ແມ່ບໍ່ຢູ່. ເພິ່ນເມືອບຸນບໍ່? ແມ່ເພິ່ນໄປໂຄກ. ໂອ້ ໄປຫາກິນ. ໂດຍ. ມື້ນີ້ພໍດີວ່າຂ້ອຍໄດ້ເສື້ອຜ້າມາຕ້ອນ ທາງພະອາຈານເພິ່ນເອົາມາ. ເບິ່ງ ຂ້ອຍຂໍອະນຸຍາດຍົກໄມ. ໂອເຄ ເຈົ້າຂຶ້ນນັ່ງຈຸດດີຢູ່ຫາ ດຽວຂ້ອຍຊິໃຫ້ເຈົ້າ ເບິ່ງ ເບິ່ງ ຂຶ້ນມາ ແລ້ວກໍຂຶ້ນບໍ່? ລອງເກະລອງໄຂເບິ່ງເດີ ມັນມີໂຕພໍດີນ້ອງເພິ່ນຢູ່ບໍ່? ຜູ້ດຽວນີ້ບໍ່ລູກເຈົ້າ? ໂດຍ ຜູ້ດຽວນີ້. ເພາະວ່າອັນນີ້ເພິ່ນເອົາມາເດີ ເພິ່ນເອົາມາແລ້ວຂ້ອຍກໍບໍ່ຮູ້ດອກວ່າ ມັນພໍດີໃຜແບບໃດຊີ້ນະ ມີແຕ່ ໂດຍ ເດົາໆເບິ່ງຫັ້ນນະ ວ່າມັນມີເດັກນ້ອຍເນາະ. ໂດຍ. ໄມ້ແກ່ໄມ້ໃສອີກຊັ້ນ? ມ້າງມາແຕ່ເຮືອນຫຼັງພຸ້ນເດ້. ເບິດແລ້ວບັດນີ້? ເບິດແລ້ວ. ໄດ້ເຮັດກະເທີບໄປອີກບໍ່? ຢ້ານເພິ່ນບໍ່ເຮັດດອກປີນີ້. ຢ້ານເບິດເທົ່ານີ້ນະປີນີ້ເນາະ. ໂດຍ. ມານຳໝູ່ຢູ່ບໍ່ເຫັດປວກ? ແມ່ກໍຫາໄປນຳ ມີແຕ່ຢູ່ ມີແຕ່ແມ່ໄປໝົດ. ມີແຕ່ແມ່ໄປ. ໂດຍ. ພໍດີນ້ອງເພິ່ນຢູ່ບໍ່ອັນນີ້ວ່າ ເນາະ ໄດ້ຢູ່ເນາະ. ໂດຍ. ເພາະວ່າຕາແນມໆເບິ່ງຄືປະມານນີ້ແຫຼະວ່າຊັ້ນ ແຕ່ກໍມີໂຕນ້ອຍໂຕໃຫຍ່ແຫຼະ. ໂດຍ. ຈັກຊິໄດ້ຈັກໂຕລະນຸ່ງເບິ່ງ ໂຕໃດນຸ່ງໄດ້ແລ້ວກໍນຸ່ງ ໂຕໃດນຸ່ງບໍ່ໄດ້ແລ້ວກໍປະ ເອົາໄວ້ໃຫ້ຜູ້ອື່ນ ແຕ່ວ່າຄືໂຕນີ້ກໍເຈົ້າກໍນຸ່ງໄດ້ຢູ່ຈັກ. ວ່າເພິ່ນເອົາມາແຕ່ໄທພຸ້ນ ເວົ້າງ່າຍໆຄືເສື້ອຜ້າໜ້າແພເພິ່ນບໍ່ໄດ້ໃຊ້ຊີ້ນະ. ໂດຍ. ບໍ່ໄດ້ໃຊ້ເດ້ ເພິ່ນເອົາລົງມາຢູ່ ໃຫ້ພະອາຈານ ເພິ່ນໃຫ້ເອົາໄປໃຫ້ຂອງຕົນຍາດໂຍມນີ້ເດີ ວ່າຊັ້ນ ຜູ້ທີ່ເພິ່ນຍັງຂາດແຄນເລື່ອງເສື້ອຜ້າໜ້າແພເນາະ. ໂດຍ. ໂອ້ຍ ວ່າ ອັນນີ້ ໂອ້ ຫຼາຍໂຕຢູ່ເດ້ເນາະ. ໂດຍ. ນ້ອງນຸ່ງລູກຫຼານເດ້ຈ້ະ ມີຈັກຄົນ? ມີແຕ່ນ້ອງຫັ້ນແຫຼະ. ເປັນຕາຜູ້ດີຢູ່ບໍ່ລະ? ແຕ່ວ່າຜູ້ດີຢູ່ຈັກຜູ້ນີ້ເນາະ. ພໍດີ ພໍດີຢູ່ເນາະ. ເຜີໆພໍດີຮອດເຈົ້າພຸ້ນ. ນ້ອງຂ້ອຍພໍດີ. ພໍດີບໍ່? ຜູ້ຍິງ. ເອົາ ແຕ່ກໍຄືໃສ່ແຫຼະ. ນັ່ງຢູ່ດີເດີ. ນັ່ງລົງ ນັ່ງລົງລະ. ຜູ້ຍິງບໍ່? ຜູ້ຍິງ. ຜູ້ຍິງ ຜູ້ຍິງເນາະ. ຜົວເຈົ້າໄປໃສນະ? ໄປໃສລະ? ເຂົ້າໃນບ້ານບໍ່? ເປັນຫຍັງເນາະ? ແຕ່ວ່າມັນໃກ້ກໍຊິມາເອົາເມືອລົກຫຍ້າ ອັນວ່າເທີນຊ່ອຍດອກພີ່ນ້ອງເນາະ. ຖ້າພໍ່ເພິ່ນຢາກຈ້າງຄົນລົກຫຍ້າເທີນຢູ່. ເຈົ້າກໍບໍ່ໄດ້ມີວຽກເຮັດທີ່ຊ່ວງເນາະ? ບໍ່ມີວຽກເຮັດ. ພໍໄດ້ຍວດເຂົ້າຊຸມເຂົ້າສານຕື່ມກັນພີ່ນ້ອງເອີຍເນາະ. ໂດຍ. ເຂົ້າສານກະສອບໜຶ່ງ 7-8 ແສນພີ່ນ້ອງເອີຍ. ເກັບເງິນພໍສອບໜຶ່ງບໍ່ແມ່ນງ່າຍ. ນ້ອງນ້ອຍເພິ່ນຢູ່ນາບໍ່? ນ້ອງນ້ອຍເນາະ ພີ່ນ້ອງເນາະ. ນີ້ກໍມາແລ້ວນີ້ພຸ້ນແຫຼະ ຫານ້ອງນ້ອຍ ນ້ອງງາ ນ້ອງຟ້າ ນ້ອງຫຍັງພຸ້ນແຫຼະພີ່ນ້ອງ. ຝົນຕົກບໍ່ໄດ້ຮົ່ວໂທບໍ່? ບໍ່ໄດ້ຮົ່ວເດ້. ບັດແມ່ນອນຢູ່ເທິງເນາະ ແມ່ເນາະ. ແມ່ນອນຢູ່ເທິງ. ແມ່ນອນເທິງ ລູກນອນລຸ່ມ. ໂດຍ. ຖືກໃຈຢູ່ບໍ່ເອີຍ ສະໝ້ອຍຢູ່ ຖືກໃຈຢູ່ບໍ່ນີ້ ສະໝ້ອຍແທ້. ເວົ້າກ້ຽງຕິ? ເວົ້າກ້ຽງຫັ້ນແຫຼະ. ກິນເຂົ້າກັບຫຍັງນີ້ຮະ? ໄມ່ກິນ ປາດໂທ້ ຍັງກິນຢູ່ ບໍ່ປາກ. ໄດ້ພໍດີນ້ອງເຈົ້າ ເຈົ້ານ້ອງເຈົ້າ. ໂອ້ຍ ໃຜໃຫຍ່ບໍ່ລະ? ແລະ ພໍ່ເພິ່ນບໍ່ ໝານຢູ່ບໍ່? ໝານຢູ່ບໍ່ວະ? ໄປທີ່ໃດເດ? ເອົາແມ່ ເອົາແມ່ ແມ່ ເອົາໃສ່ຄືລຸງ ເອົາໃສ່. ຕອນໜາວ ໜາວເກດພຸ້ນ ໄດ້ເກີດກໍມີພຸ້ນ. ນຸ່ງໄດ້ບໍ່ເອີຍນີ້ຮະ? ສາວນ້ອຍນຸ່ງໄດ້ບໍ່? ຈັກປີກໍຈະວ່າ 2 ປີປາຍ 2 ປີປາຍ. ໂດຍ ອັນນັ້ນບັກແທນບັກໄທກໍນອນດຶງ ນອນດຶງເຖິງວ່າເຂົາລີ້ຕົວບໍ່ເຫັນ. ເຫັນໄມ່ໂທມາຕິ? ບໍ່ ມັນໂທມາເດ້. ເພິ່ນ ຫຼັງຈາກໂມງເລີຍ ບ່າຍແລ້ວເດ້ ບ່າຍໂມງແລ້ວ. ລາວໄປໃສນະ? ໃຜນະ? ໂອ້ຍ ບໍ່ມີກະຕ່າໃສ່ເນາະ ມີກະຕ່າ ໂອ້ຍ ຊັກໄປຢາກໃສ່ກະຕ່າ ພັບໃສ່ຖົງຢາງຄືເກົ່ານະ. ຮອດຢູ່ບໍ່ຈັກ 10 ກວ່າໂຕ ຍັງບໍ່ກົວ ກົວ ເນາະ. ໂດຍ ໂອ້ ພະອາຈານເພິ່ນມາຫຼາຍໄດ໋ ພີ່ນ້ອງ ຍອມຮັບວ່າຫຼາຍຢູ່ ຫຼາຍກະສອບຢູ່ ພີ່ນ້ອງ. ພຸ້ນລະ ດຽວນີ້ຂຶ້ນໄປເຊໂປນນຳ ພີ່ນ້ອງ ຖ້າມີໂອກາດໄປທາງເຊໂປນ ກໍບ່າວຕ້າຈະພັດໃຫ້ຜູ້ທີ່ບ່າວຕ້າຄິດເຫັນໃກ້ໆກ່ອນນະ ທີ່ໃກ້ໆກໍໃຫ້ກ່ອນນະ. ລູກສາວອ້ວນ ພີ່ນ້ອງເນາະ ລູກສາວອ້ວນກໍຈັກຄົນລະ ພີ່ນ້ອງເອີຍ ດຽວຊິຄັດໆເລືອກເບິ່ງຢູ່. ໂອ້ ຖາມເບິ່ງນ້ອງນ້ອຍ ເພິ່ນຢູ່ນາບໍ່? ໂອ້ ພີ່ຊາຍ ພີ່ຊາຍ ໄປເຮັດໄດ້ວ່າ ສະໝອຍຢູ່ ກ່ຽວຢູ່ໃສນະ? ເຮືອນນັ້ນແມ່ເຮີເດີ. ແມ່ເຮີລະວ່າຊື່ນະ. ໂດຍ ຫໍເຮີເນາະ ຫໍເຮືອນເນາະ. ໂດຍ ບໍ່ຕ້າເອີ້ນແມ່ເທີບໍ່ ແມ່ວ່າ ຫໍເຮີເດີພີ່ນ້ອງເດີ ແມ່ເຮີ. ບັດເຈົ້າເດ້ຊະ? ຊື່ໂອ. ນ້ອງໂອ. ໂດຍ ບັດລູກສາວເດ້? ຊື່ອິວ. ຊື່ອິວ. ໂດຍ ຊື່ງ່າຍໆ ພີ່ນ້ອງ ໂອຕັກນ້ຳ ນ້ອງໂອ ນ້ອງອິວ. ບໍ່ແມ່ນເຈົ້ານີ້ບໍ່ຈັກ ອັນ ນັ່ງນຳຫົວຄັນໄດ ເບົາລີຖ່າຍຕອນນັ້ນແມ່ນບໍ່? ບໍ່ຕ້າກໍເຫັນແມ່ເພິ່ນວ່າ ຊິມີຜູ້ໜຶ່ງວ່າຊັ້ນ ເບົາລີຖ່າຍເພິ່ນ ເພິ່ນນັ່ງໄຫ້ຢູ່ນຳຫົວຄັນໄດວ່າຊັ້ນ. ນ້ອງຂ້ອຍມາ. ນ້ອງບໍ່? ໂດຍ. ເພິ່ນໄປໃສລະ? ເພິ່ນໄປຢູ່ ເພິ່ນມີແຕ່ໄປຫຼິ້ນນະ. ເພິ່ນຈັກປີເພິ່ນ? 10 ປາຍນີ້ນະ. 10 ປາຍປີ. ໂດຍ. ເພິ່ນມີຄອບຄົວແລ້ວ? ຍັງ. ເອົ້າ ແລ້ວມີຄອບຄົວແລ້ວ? ຍັງ. ເບົາລີລະວ່າເຂົາມາຖ່າຍເຈົ້າຕອນທຳອິດ? ໂດຍ. ເພາະວ່າຈາກທີ່ແມ່ເພິ່ນວ່າ ຈຳລູກມີເວລາເຂົ້າໄປນັ້ນ ເຂົ້າໄປຖາມໄຖ່ເພິ່ນເບິ່ງນີ້ເດີ ວ່າຊັ້ນ ເພິ່ນມີບັນຫາຫຍັງບໍ່ນະ. ໂດຍ. ເຫັນນ້ອງເຈົ້ານັ່ງໄຫ້ບໍ່? ເພິ່ນອຸກໃຈໄປຫຍັງວ່ານະ. ຂ້ອຍກໍ ບໍ່ຢູ່ເດ້ຊ່ວງ ເຈົ້າໄປໃສ? ໄປເຮັດວຽກຢູ່ໄທ. ເອົ້າ ໄປເຮັດຢາ. ຢາສູບນີ້. ໂດຍ. ບັດນີ້ລະຂຶ້ນມາ. ແມ່ນ ມັນເດືອນ 5 ແລ້ວກໍມາ. ເປັນໃດ ເພິ່ນເບິດບໍ່? ເພິ່ນແລ້ວແລ້ວເພິ່ນໃຫ້ມາ. ໝານຢູ່ບໍ່ແຫຼະ? ໂອ້ ບໍ່ນະ. ແມ່ນວ່າເນາະ ແມ່ນວ່າໝານ ວ່າໝານ. ຄ່າລົດຄ່າເຮືອກໍແພງ. ແພງບໍ່? ໂດຍ. ໄປນີ້ຕ້ອງໄດ້ເຮັດບັດບໍ່? ລັກໄປໄດ້. ລັກໄປເລີຍ? ໂດຍ. ເພິ່ນຮຸບໝົດແທ້ບາດ. ເວົ້າງ່າຍໆ ຄຳວ່າລັກນີ້ຄືບໍ່ໄດ້ເຮັດບັດແຮງງານ. ໂດຍ. ຄືບໍ່ໄດ້ເຮັດບັດແຮງງານ ບໍ່ແມ່ນວ່າລັກແບບໃດເດ້. ລັກຢູ່ ແບບວ່າເຮົາຢູ່ເຂດໃກ້ນີ້ຊີ້ນະ. ແຕ່ຈິງຖ້າວ່າໄປໄທ ໄປເຮັດຢູ່ໃນເມືອງພຸ້ນນີ້ ໂອ້ ຖ້າບໍ່ມີບັດແຮງງານເພິ່ນບໍ່ເອົານະ. ອັນນີ້ເຂດອີສານເຮົານີ້ກະນີ້ແຫຼະ ພໍອັນແກ້ໄຂກັນໄດ້ ແກ້ໄຂກັນໄປກ່ອນ. ຢູ່ມຸກນີ້ລະຫວາ? ໂອ້ຍ ແຖວນີ້ແຫຼະ. ແຖວບ້ານແພງນີ້ນະ. ແອບພີ່ນ້ອງເນາະ ປີໜ້າພາໃໝ່ ຍັງໄປໃໝ່. ຊິພາກັນເຮັດຫຍັງຊະບັດນີ້ ວ່ານາກໍບໍ່ມີບໍ່? ບໍ່ມີ ເພິ່ນກໍໂທໃຫ້ໄປຢູ່. ໄປນຳກັນກັບຜົວນີ້ກໍ. ໂດຍ. ສອງຄົນບໍ່ໄດ້ບໍ່ ເດືອນໜຶ່ງ 10,000 ໜຶ່ງ? ມັນບໍ່ໄປເປັນເດືອນໄດ້. ເປັນອະໄລ ແບບເຮົາເກັບໄດ້ຫຼາຍກໍໄດ້ຫຼາຍ ແບບເປັນປີເລີຍນະ. ສົມມຸດວ່າໄປເຮັດຢາກະ ແບບຄ້າຍໆຄືໄປສວນທຸລຽນນີ້ ຈັກບໍ່? ໂດຍ. ເອົາ ບັດເງິນແບບເຮົາກິນແຕ່ລະມື້ເດ້ຊະ? ອ້າວ ເພິ່ນກິນນຳເພິ່ນໄດ້. ຢູ່ກິນນຳເພິ່ນກໍຄືບ້ານເຮົານີ້. ໂດຍ. ກໍຫາກົບຫາຂຽດອີ່ຫຍັງຄືກັນກັບບ້ານເຮົານີ້ບໍ່? ບໍ່ ບໍ່ໄປຫາ ມີແຕ່ເພິ່ນໄປຊື້ ມີແຕ່ເພິ່ນ ໃນຕະຫຼາດ. ໂດຍ. ເນາະ ແຕ່ວ່າເຮັດງານຢູ່ໄທ ແຕ່ວ່າມາແລ້ວວ່າຊັ້ນເນາະ ຊ່ວງໜຶ່ງເພິ່ນເບິດແນວໃຫ້ເກັບເນາະ. ໂດຍ. ໃບຢາໃຫ້ ບໍ່ແມ່ນຢາຢ່າງອື່ນເດ້ ເປັນຢາສູບເຮົານີ້ລະ. ແຕ່ວ່າເຮົາມີໄຮ່ມີນາ ຍັງວ່າເຮົາມາແລ້ວເຮົາເຮັດນາປະໄວ້ເນາະ. ໂດຍ. ຮອດຍາມກ່ຽວແລ້ວເຮົາຂຶ້ນມາອີກ ເຮັດນາ ເຮົາຍາມໄປເຮົາໄປ ພໍໄດ້ເງິນໃຊ້ສອຍ. ລູກຍັງນ້ອຍ ລູກຍັງຢູ່ນຳແມ່ລາວວ່າ. ໂດຍ. ວ່າຢູ່ ໃຫ້ນ້ອງມິນນີ້ເພິ່ນເຂົ້າຮຽນກ່ອນ ຈັ່ງຊິປະໄວ້ນຳແມ່ເຖົ້າ ວ່າຊິໃຫ້ແມ່ນ້ອງມິນນີ້ເຂົ້າໄປຫາເຮັດວຽກຕາມໂຮງຈັກໂຮງງານຄືເກົ່າເພິ່ນອີກກ່ອນເນາະ. FC ເພິ່ນກໍຖາມຢູ່ ຜູ້ທີ່ເພິ່ນເຄີຍຕິດຕາມກ່ອນໆ ກໍມີອອກແລ້ວບໍ່ ແຕ່ໂຮງງານເພິ່ນ ອອກແລ້ວພີ່ນ້ອງເອີຍເນາະ. ເພິ່ນນີ້ລະຍາກນຳລູກນີ້ລະ ລູກຜູ້ນ້ອຍ. ຝັນດີຍັງຢູ່ບໍ່ເອີຍ ຮະ ຜູ້ນ້ອຍນີ້ ຮະ ຝັນດີຍັງຢູ່ບໍ່ນີ້? ໜ້າໄຄຢູ່ດອກ ອັນບໍ່ໄຫ້ເນາະ. ໂດຍ. ລູກຂ້ອຍ ໂອ້ ເຫັນຄົນແປກໜ້າແລ້ວ ໂອ້ຍ ໄຫ້ແລ້ວ. ບໍ່ໄຫ້. ຕອນເຈົ້າໄປຢູ່ນຳໃຜ ຢູ່ນຳແມ່ບໍ່? ຢູ່ນຳແມ່. ຢ້ານວ່າເອົາໄປນຳ. ບໍ່ ບໍ່ໃຫ້ເອົາໄປ. ປະນົມເລີຍຕິ? ປະເລີຍ. ຈັກໜ້ອຍກໍລັກມີນ້ອງອີກແລ້ວຊັ້ນ. ມີອີກຢູ່ບໍ່? ບໍ່ຈ້ະ. ຍອມແລ້ວບໍ່? ກໍຖ້າຄືເປັນໄປໄດ້ກໍພີ່ນ້ອງເອີຍເນາະ ກັບ FC ເພິ່ນກໍໃຫ້ແນະນຳຊີ້ແຫຼະ ແນະນຳເພິ່ນແດ່ເດີ ບ່າວຕ້າເດີ ວ່າຊັ້ນເນາະ ເລື່ອງມີລູກມີເຕົ້ານີ້ແຫຼະ ເຮົາມີຫຼາຍຄົນກໍມັນລຳບາກວ່າຊັ້ນ. ໂດຍ. ສັກຢາຄຸມໜ້ອຍຕິ? ໂດຍ. ຈັ່ງຊິຖາວອນໄປແດ່ພີ່ນ້ອງເນາະ. ເຮົາໄດ້ຫຼາຍ ເຮົາກໍນີ້ແຫຼະ ມັນເຈັບເປັນເອັນອຸ່ນມາ ຫຼືວ່ານົມເຂົ້າມື້ນີ້ ມັນຍັງມີແຕ່ແນວຊື້ ເພື່ອຊິໃຫຍ່ ຫາໃຫຍ່ໄວ ຫາເງິນເກັ່ງເດີ. ໂອ້ ປີໜ້າເຂົ້າຮຽນໄດ້ເດ້ເນາະ. ປີໜ້າກໍຝາກໂຮງຮຽນໄດ້ ຢູ່ບ້ານມີບໍ່ໂຮງຮຽນອະນຸບານ? ມີຄືກັນ. ມີຢູ່ເນາະ ອະນຸບານ ປະຖົມ ໄດ້ຢູ່ ມັນໃກ້ນີ້. ໂດຍ. ໃກ້ໆນີ້ ບໍ່ໄກປານໃດ. ບັດນີ້ ບັດນີ້ນາພີ່ນ້ອງເຈົ້າບໍ່? ເຈົ້າ ນາປ້ານະ. ເໝືອນປ່າຄິງໆດອກ. ຖ້າວ່າຝົນຕົກຝົນລົງມາກໍແລ່ນຫຼົບຢູ່ນີ້ນະເນາະ. ໂດຍ. ວ່າຢູ່ນີ້ຈາກທີ່ບໍ່ຕ້າເບິ່ງນີ້ປະ ມາກໍຄັກແນ່ນີ້ ຄືເປວນີ້ ເພິ່ງວະຄືກັນເດ້ນີ້. ເພິ່ງແລ້ວ ມື້ລົມແຮງໆມັນກໍຍັງວ່າ ຄວາຍຢູ່ ມັນຍັງຄວາຍ. ເອີ ຂະໜາດຝັງໄດ້ເນາະ. ໂດຍ. ແຕ່ບໍ່ຝັງນີ້ໂຢ ເປັນເພື່ອນຍຸດໂລດແຫຼະ. ນ້ອງມາຢູ່ໄດ້ເຖິງ ນ້ອງກໍແລ່ນລົງຢູ່. ເອີ. ຫຼັງມັນກໍພຶງຢູ່ເນາະ ຄືມັນຢາກໄປ. ໂດຍ. ນ້ອງກໍນັ່ງ. ຍອມຮັບວ່າເຈົ້າເກັ່ງຢູ່ ເຮັດໄວຢູ່ ເທົ່າດຽວໜຶ່ງນະ. ໂດຍ. ຈັກລັກເຮັດຕອນໃດພີ່ນ້ອງເນາະ. ໂອ້ ມາມື້ມາແວ່ກັບນ້ອງນ້ອຍມື້ນັ້ນ ກໍບໍ່ໄດ້ເຮັດຄັບ. ນີ້ກໍແລ້ວມື້ຊືນນີ້ແຫຼະ. ອັນນີ້ນະ. ໂດຍ. ເອີ ແລ້ວ ແລ້ວກໍຂຶ້ນຢູ່ເລີຍ. ໂອ້ ຕອນເວັນກໍມີແຕ່ດາວ ແຕ່ຝົນບໍ່ຕົກ. ໂດຍ. ແຮງຊື່ໆ ຂ້ອຍວ່າເນາະ ມັນຕົກແຮງຄືທາງບ້ານຂ້ອຍວານນີ້ ຢ້ານບໍ່ເຫຼືອ. ແຮງໄດ໋ ນ້ຳຈົນລົ້ນໄຮ່ລົ້ນຄັນພຸ້ນໄດ໋ວານນີ້. ທາງນີ້ບໍ່ໄດ້ແຮງ ມີແຕ່ລົມເນາະ. ແຕ່ວ່າຄ່ອຍລົງໄປເຫັນຢູ່ດອກ ວານແຫຼະດຳບຶ້ນໆມາ. ໂອ້ໂທ້ ແຮງຂະໜາດ. ມື້ອື່ນກໍວ່າຊິໄປຫາໄຖຮຸດໄຮ່ນານຳນັ້ນແຫຼະໄວ້ ພີ່ນ້ອງເອີຍເນາະ ໄປຫວ່ານເຂົ້າອີກກ່ອນ ຢອດເຂົ້າ ໄດ້ເຕີກັນເນາະ. ເຊົ້ານີ້ກໍຫວ່ານກ້ານຳເຮືອນນະ. ມື້ນີ້ກໍບໍ່ມີຫຍັງຫຼາຍດອກ ເອົາເສື້ອຜ້າແລ້ວມາແວ່ໃຫ້. ໂດຍ. ພະອາຈານເພິ່ນຢູ່ທາງສາລະຄາມເດີ. ໂດຍ. ຂອບໃຈເພິ່ນເດີນີ້ ເຫັນຢູ່ບໍ່ນີ້? ລອງຂອບໃຈເພິ່ນເດີນີ້. ເບິ່ງດູ. ເຄີຍເປັນຢູ່ບໍ່ ເວົ້າຢູ່ບໍ່ນີ້? ຂອບໃຈເດີ ວ່າຊັ້ນ ເວົ້າເບິ່ງດູ. ນະຮະ ບໍ່ເປັນ. ໂດຍ ເຈົ້າວ່າແລ້ວຊັ້ນເນາະ. ໂດຍ ຂອບໃຈເດີ. ໂດຍ ໂດຍ ເພິ່ນເບິ່ງຢູ່ດອກ ເພິ່ນວ່າ ເອີ ເອົາໃຫ້ບ່າວຕ້າເປັນທຸລະໃຫ້ເດີ ວ່າຊັ້ນ. ກະເຄື່ອງກະຄືເຫັນນັ້ນແຫຼະພີ່ນ້ອງເນາະ ກະຍັງພໍໃຊ້ໄດ້ຢູ່ພີ່ນ້ອງ ກະງາມຢູ່ ຍັງງາມ ຍັງໃຊ້ໄດ້ ຍັງໃໝ່ຢູ່. ຂອບໃຈພະອາຈານເພິ່ນຫຼາຍໆ. ຕາຊັ້ນຂ້ອຍກະລະຊິໄດ້ຈົບຄລິບກ່ອນ. ໂດຍ. ມື້ໜ້າມື້ໃນມາແວ່ຫຼິ້ນນຳໃໝ່. ຈັ່ງໃດມື້ນັ້ນຄືເຫັນອ້າງເຂົ້າຍັງເຫຼືອໜ້ອຍດຽວ ເບິດແລ້ວບໍ່ເຮີ້ຍ? ເບິດແລ້ວ. ໂອ້ ເຮັດຈັ່ງໃດຊະບາດນີ້? ຈັກແຫຼະ ແມ່ກໍໄປໂຄກຢູ່ເດ້. ເອີ ແມ່ນໄປຫາເຄື່ອງຂາຍບໍ່? ໂອ້ ລາວໄປຫາແນວມາ ພໍໄດ້ມາຂາຍ. ໂດຍ. ຜ້າຫົ່ມແພປົກກໍມີເທົ່ານີ້ບໍ່? ໂອ້. ໂດຍ. ເອີ ໄປແດ່ຍາມຮ້ອນ ຖ້າຍາມໜາວນີ້ ໂອ້ຍ ເອີ ຜ້າຫົ່ມຜືນໜຶ່ງເນາະ ມີແຕ່ໝອນອີ່ຫຍັງນຳນີ້. ຈັກຄົນເກາະນອນຢູ່ຖຽງນີ້ ນອນຢູ່ເຮືອນ? ນອນດຽວນີ້ບໍ່? ໂດຍ. ດຽວນີ້ຍັງຢູ່ສອງຄົນ. ເພາະອັນເອົາແບບ ໂດຍສະເພາະແບບນອນກາງຄ່ຳກາງຄືນ ແບບອາໄສຢູ່ນີ້ຈິງຈັງເລີຍຊີ້ນະ. ບໍ່ ແມ່ ຂ້ອຍກໍນອນຢູ່ພີ້ກັບນ້ອງກໍສາມຄົນ ລວມທັງອີ່ນ້ອຍນີ້. ສາມ ເອົາ ທາງເທິງກໍສາມ ເພາະຂ້ອຍນອນພຸ້ນ. ໂອ້ ສະແດງວ່າຫົກ. ໂດຍ. ຢູ່ຫຼັງນີ້ຫົກຄົນ. ໂດຍ. ເຈັດ ຜົວເຈົ້າຢູ່ພຸ້ນ. ໂອ້ ເປັນຈັ່ງໃດຜົວກັບເມຍຄືບໍ່ຢູ່ນຳກັນເລີຍ? ຄັນວ່າຢູ່ພຸ້ນມັນຊິນອນພຸ້ນໄດ໋ ໄປຫາການ. ຢ້ານລັກມີລູກອີກບໍ່ເນາະ? ເຮັດ ເອົາ ຢອກຊື່ດອກ. ເອົາ ໂດຍ ສະບາຍດີຊັ້ນເນາະ. ໂດຍ. ໂດຍ ມາ ຂໍໄມ້ຄືນເດີຊັ້ນເດີ. ໂດຍ. ໃຫ້ບອກ ອັນ ບອກໃຫ້ ບອກເລກກໍບໍ່ບອກນີ້ ເວົ້າຝັນດີຫຍັງກໍບໍ່ຝັນນີ້. ໂອ້ຍ ມັນເປັນຕາຮັກຕາແພງພີ່ນ້ອງເອີຍເນາະ. ນັ່ງເມາະໆແມະໆຢູ່ເພິ່ນກໍໄດ້. ໂອ້ຍ ເຈັບຫົວເຂົ່າພີ່ນ້ອງເອີຍເນາະ. ຈັກເປັນຫຍັງພີ່ນ້ອງເອີຍ. ນີ້ ໄປນາມື້ເຊົ້ານີ້ພີ່ນ້ອງເນາະ ຢູ່ຫົວເຂົ່າຂວາມຫົວໂລດ ເຈັບບາດນີ້. ນັ່ງ ບັດນັ່ງບັດໂຢນະ ຢາກຄືແບບມີແນວຕຳແນວຫຍັງເນາະ ເຈັບ ຢາກຄືມີແນວວັດແນວຫຍັງນີ້ນະພີ່ນ້ອງເນາະ. ເພາະວ່າມື້ນັ້ນບັດເຂົ້າລົດພີ່ນ້ອງ ຕຳຂາອ່ອນນີ້ ປ້າ ບັດໄປ ຫຼືວ່າບ່າວຕ້າລືມບໍ່ ຫຼືວ່າມີແນວຕຳບໍ່ ຫຼືວ່າເຂົ້າລົດຕຳບໍ່ພີ່ນ້ອງເນາະ. ເຈັບແບບນີ້ນະ ນຳຫົວເຂົ່າ ນຳໝາກກະບ້ານີ້ພີ່ນ້ອງເອີຍ. ນີ້ນັ່ງທຸກທີ່ເຈັບປະໆ. ໄປຊະພີ່ນ້ອງເນາະ ບ່າວຕ້າເອງກໍຄືຈະໄດ້ຂໍໂຕຈົບຄລິບກ່ອນ. ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຂອບມຸກຂອບໃຈທາງພະອາຈານເພິ່ນຫຼາຍໆເນາະພີ່ນ້ອງເນາະ ທີ່ຝາກເສື້ອຜ້າໜ້າແພມາແຈກຈ່າຍໃຫ້ທາງຊາວບ້ານ ຫຼືວ່າອອກຕົນຍາດໂຍມທາງຝັ່ງລາວພີ່ນ້ອງເນາະ ພໍໄດ້ໃຊ້ໄດ້ສອຍກັນ. ສຳລັບຜູ້ເພິ່ນບໍ່ມີກໍ ໂອ້ ຊ່ຳນີ້ກໍດີມຸກດີໃຈໄດ້ພີ່ນ້ອງເນາະ. ບ່າວຕ້າກໍເທາະຂັດເບິ່ງຢູ່ ກໍຍັງໃໝ່ຢູ່ພີ່ນ້ອງເອີຍ ຍັງຖືວ່າຍັງຄັກຢູ່ຫັ້ນນະ. ໂອເຄແຫຼະພີ່ນ້ອງເນາະ ພໍໄດ້ນຸ່ງໄດ້ຫົ່ມ. ທາງເຂດເຊໂປນທາງເໜືອພຸ້ນນີ້ ບ່າວຕ້າວ່າ ໂອ້ ເນາະ ເພິ່ນແຮ່ງຊິ ເລື່ອງເສື້ອຜ້າໜ້າແພນີ້ ຈາກທີ່ບ່າວຕ້າໄປເຫັນຂາດແຄນຫຼາຍຢູ່ນະພີ່ນ້ອງ ທາງນັ້ນກໍໄດ້. ມີແຕ່ຂອບມຸກຂອບໃຈທາງພະອາຈານເພິ່ນນັ້ນແຫຼະພີ່ນ້ອງເນາະ. ຂໍໃຫ້ເພິ່ນເປັນຮົ່ມໂພຮົ່ມໄຊເນາະ ໃຫ້ກັບລູກກັບຫຼານ ອອກຕົນຍາດໂຍມພີ່ນ້ອງເນາະ. ຫາກວ່າຄຳເວົ້າຄຳຈາໃດ ບ່າວຕ້າເວົ້າຜິດພາດອັນໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ເພາະວ່າບ່າວຕ້າກໍຈັ່ງໃດເນາະ ເວົ້າກັບຄູບາອາຈານກໍເວົ້າບໍ່ຄ່ອຍເປັນປານໃດພີ່ນ້ອງເອີຍເນາະ. ມີແຕ່ເອົາແບບພາສານີ້ເຮົານີ້ແຫຼະພີ່ນ້ອງເອີຍ. ແນວນັ້ນແຫຼະພີ່ນ້ອງເນາະ. ສະບາຍດີພີ່ນ້ອງເອີຍ ບາຍບາຍ.